ເອົາ ນີ້ກະຊ່ວງບັນຍາກາດຄ່ອຍຄ່ຳລົງແລງ ໃກ້ກັບຕີນພູ ຢູ່ທົ່ງໄຮ່ທົ່ງນາຄືເກົ່າມື້ນີ້. ຝົນຕົກຫຼາຍໆມື້ຫຼາຍວັນກະ ໂອ້ຍ ຂຽວຂະຈີເລີຍ ຢູ່ກັບທຳມະຊາດທົ່ງໄຮ່ທົ່ງນາ. ແຕ່ວ່ານ້ຳກໍບໍ່ທັນມີດອກ ຢູ່ໄຮ່ຢູ່ນານີ້. ນີ້ກະແມ່ນຈຸດນັ່ງຊົມວິວ ຫຼືວ່ານັ່ງພັກຜ່ອນນັ່ງຫຼິ້ນໃນຊ່ວງແລງໆ. ທາງນີ້ກຳລັງມາກູ້ຄາງໝາກຖົ່ວໝາກແຕງ ຊິຮອດຍາມໄຖໄຮ່ໄຖນາແລ້ວ. ທາງລຸ່ມນີ້ກະແມ່ນໝາກແຕງນ້ອຍ ກຳລັງງາມເລີຍ. ຢູ່ກັບທຳມະຊາດ ຢູ່ກັບທົ່ງໄຮ່ທົ່ງນາ. ທາງເບື້ອງນີ້ກະແມ່ນຄອງໄສ້ໄກ່. ຕາມສາຍທາງກະຊິມີຕົ້ນໝາກມ່ວງ ຕົ້ນໝາກມີ້ແດ່. ຕົ້ນໝາກມ່ວງນີ້ກຳລັງງາມຄືກັນ. ຊ່ວງຄ່ອຍຄ່ຳລົງແລງກະຊິປະມານນີ້ລະພີ່ນ້ອງ ຢູ່ກັບບ່າວນ້ອຍວັນນາ. ທ້ອງຟ້າປອດໂປ່ງ. ຊິພາຍ່າງເລາະເບິ່ງທຳມະຊາດ ຢູ່ຕາມທົ່ງໄຮ່ທົ່ງນາ. ອາກົງນີ້ກະໄດ້ລະນີ້ ກຳລັງຂຽວງາມເລີຍນີ້. ສ່ວນວ່າໂຕນີ້ກຳລັງງາມນີ້ພີ່ນ້ອງ ລອງປູກ ມັນຊິເປັນຈັ່ງໃດ? ໝາກອະງຸ່ນ ໝາກອະງຸ່ນ ກຳລັງທົດລອງປູກຫຼາຍຕົ້ນນີ້ລະ. ນີ້ກຳລັງເຮັດຄາງຂຶ້ນ. ໂອ້ ກ້ວຍກະ ໂອ້ຍ ຊິແມ່ນຫຼາຍຫວີຂະໜາດ ເຄືອໃຫຍ່ໆເລີຍ. ທາງເບື້ອງນີ້ກະຄືກັນນີ້. ເບື້ອງນີ້ກະຂຽວ ອຸດົມສົມບູນ. ໝາກພ້າວນີ້ກຳລັງງາມ ໂກງພ້າວນີ້ກະເດ້. ນີ້ຄືການປ່ຽນແປງໃໝ່ໃນການເຮັດກະເສດ ປູກຕາມຄອງໄສ້ໄກ່. ສ້າງຄວາມອຸດົມສົມບູນໃຫ້ແກ່ພື້ນທີ່ ທີ່ຍາມແລ້ງເປັນພື້ນທີ່ແຫ້ງແລ້ງ ແຕ່ວ່າຕົກມາຊ່ວງໄລຍະນີ້ ຍາມແລ້ງນີ້ກະຂຽວງາມ. ທາງລຸ່ມກະຊິມີທັງເຄືອໝາກແຕງ ນີ້ໝາກຫຸ່ງຕົ້ນເຕ້ຍໆເລີຍ ຕົ້ນເຕ້ຍໆນີ້ກະເປັນໝາກ. ສ່ວນເບື້ອງນັ້ນປີກຳລັງຖອກ. ອັນນີ້ກະຄືພາບບັນຍາກາດລວມໆ ທີ່ນຳມາຝາກໃຫ້ທາງພໍ່ແມ່ພີ່ນ້ອງ ເພື່ອນເຟສບຸກບ່າວນ້ອຍວັນນາ ໄດ້ເບິ່ງໄດ້ຊົມກັນ. ທາງເບື້ອງນີ້ກະແມ່ນໝາກກ້ວຍໄຂ່ ກຳລັງຂຽວງາມຄືກັນ ຖືກຝົນ. ສ່ວນບາລໍກະຈຽວນີ້ກຳລັງຖອກອອກໄວ ເກັບໄດ້ຫຼາຍຊຸດໄດ້ແລ້ວ. ນີ້ກຳລັງງາມຄືກັນນີ້ກະດີ. ໂຕນັ້ນກະແມ່ນຄອງທຳມະຊາດ ຂຸດແບບທຳມະຊາດ ບໍ່ໄດ້ໃສ່ ບໍ່ໄດ້ປູຜ້າຢາງ. ອັນນີ້ກະແມ່ນກົກໝາກໄພ. ຝົນຕົກໃສ່ກຳລັງອອກໄວ. ໝາກກ້ວຍໄຂ່ນີ້ກະໄດ້ສາມສີ່ຫວີ. ອັນນີ້ກະຄືໝາກຕອງ ກົກໝາກຕອງ. ໂອ້ ກົກໝາກຕອງນີ້ກະໃຫຍ່ລະພີ່ນ້ອງ. ກົກໝາກຕອງເອົາມາປູກ ຢູ່ຕາມອ້ອມຮອບຂອບຂ້າງ. ທັງຂອບຂ້າງກະຊິມີທັງໝາກກ້ວຍ ໝາກມ່ວງ ແລ້ວກະໝາກຂາມຫວານ. ອັນນີ້ກໍແມ່ນພື້ນທີ່ທີ່ບ່າວນ້ອຍບ້ານນາຈັດການ ເຮັດເປັນລະບົບການປູກ ການລ້ຽງ ມີການລ້ຽງປາແດ່ ແລະ ປູກຕົ້ນໄມ້ກິນໝາກໃສ່ແດ່ ກໍຈະໄດ້ກິນອັນໝາກພ້າວ ໝາກຫຍັງ ກະໄດ້ກິນໝາກກ້ວຍ ໄດ້ກິນໝາກຫຸ່ງ.